ພີ່ນ້ອງ ມາເກັບຜັກສົບນຳກັນພີ່ນ້ອງເອີຍ. ນະ ນີ້ເພິ່ນງາມ ຕາຍ ຂ້ອຍເຫັນແລ້ວຂ້ອຍກໍຕາສະອອນ. ເອົາມີດມາຕັດພຸ້ນນະພີ່ນ້ອງ. ຜັກໄຜ່ພີ່ນ້ອງເອີຍ ໃຫ້ວ່າງາມ ປອດສານພິດ ເພາະວ່າຂ້າພະເຈົ້າຫັ້ນນະ ນີ້ມັນຢູ່ກອງຕົ້ນໝາກມ່ວງ ໝາກມ່ວງນ້ຳດອກໄມ້ພີ່ນ້ອງ. ຂ້າພະເຈົ້ານະບໍ່ໄດ້ໃສ່ປຸ໋ຍໃສ່ເດີ ເພາະວ່າຂ້າພະເຈົ້າກິນເອງເນາະ ກໍເລີຍບໍ່ໄດ້ໃສ່ປຸ໋ຍໃສ່ຫຍັງຫັ້ນນະພີ່ນ້ອງ. ນີ້ ຜັກໄຜ່ເກີດຢູ່ຊັ້ນລຸ່ມນີ້ກໍເລີຍວ່າມາຈາກມູນສັດເນາະພີ່ນ້ອງເນາະ ຂີ້ງົວຂີ້ໄກ່ອາໄລທຳໄມ. ໂອ້ຍ ໃຫ້ວ່າງາມແຮງ ເບິ່ງຄວາມຂຽວຂອງນາງ. ອັນນີ້ແມ່ນໝາກມ່ວງນ້ຳດອກໄມ້ພີ່ນ້ອງ ຂອງຂ້າພະເຈົ້າຢູ່ສວນນີ້ນະ. ນີ້ ນີ້ ຢູ່ໜ້າບ້ານຂອງຂ້າພະເຈົ້າເອງນີ້ນະພີ່ນ້ອງ. ນີ້ ເບິ່ງແມ ແມ່ນຜັກໄຜ່ນີ້ນະພີ່ນ້ອງ ແມ່ນວ່າຫຼາຍ. ເບິ່ງໝາກມ່ວງນ້ຳດອກໄມ້ຈົນໄດ້ເດັດອອກເດີພີ່ນ້ອງເດີ. ປີນີ້ເປັນແຮງເນາະ ເປັນຫຼາຍແຮງ. ຂ້າພະເຈົ້າໄດ້ເດັດອອກ ມັນຫຼາຍແລ້ວກໍຍາດອາຫານກັນເນາະ ໝາກໃດບໍ່ສົມບູນເຮົາກໍເດັດອອກແລ້ວ ຫຼືວ່າມັນກໍສະບັດອອກເອງເນາະພີ່ນ້ອງເນາະ. ນີ້ ເປັນພວດເປັນແຊງຢູ່ພີ່ນ້ອງເອີຍ. ມັນກໍສົມບູນເບິດຫັ້ນແຫຼະພີ່ນ້ອງ ເພາະວ່າຕົວໃດບໍ່ເວີກມັນກໍສະບັດອອກເອງມັນເນາະ. ມາມື້ນີ້ກໍມາເວົ້າເລື່ອງຜັກໄຜ່ພີ່ນ້ອງ. ນີ້ ຜັກໄຜ່ອັນນີ້ ຍອດໃດກໍຕຸບູຕົງບົງເລີຍພີ່ນ້ອງ. ໃຫ້ວ່າງາມ. ມາພີ່ນ້ອງ ມາເກັບນຳກັນ. ໃຜຢາກສຸບເນາະ ສົນໃຈມາເກັບເອງຊີ້ນະ ມີເວລາກໍມາເດ້ພີ່ນ້ອງ. ຂ້າພະເຈົ້າກໍບໍ່ໄດ້ຫວງດອກ ແຕ່ວ່າກໍຢາກຫຍຸ້ງໜ້ອຍໜຶ່ງ ຫຍຸ້ງນຳມັນ. ຂ້າພະເຈົ້າອັນມີໄມ້ດອກເຊເວັນຫຼາຍເນາະ. ມານີ້ໂຫ ບໍ່ແມ່ນເຈົ້າຂອງນີ້ ເພິ່ນກໍໂວ້ຍໆ ຟົດສະໜັ່ນພຸ້ນໃດ໋ພີ່ນ້ອງເອີຍ. ຟົດຂະໜາດໃດ ຊັ້ນວ່າເພິ່ນມາແລ້ວນະ. ຊັ້ນວ່າມີຜູ້ມາແບບວ່າເພິ່ນບໍ່ຮູ້ຫັ້ນນະ ແປກໜ້າເຂົ້າມາຊັ້ນ ໂຫ ແມ່ນບໍ່ໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ນີ້ ເກັບຜັກໄຜ່ໄປສຸບພີ່ນ້ອງ. ຜັກນີ້ມັນເກີດແບບວ່າທຳມະຊາດຫັ້ນນະ ໄມ່ມີອະໄລປັ້ນແຕ່ງ ໃຫ້ວ່າງາມແຮງ. ຍອດໃດກໍຕຸບູຕົງບົງພີ່ນ້ອງເອີຍ. ຍອດກໍຈະເດອອກມາແບບນີ້ແຫຼະພີ່ນ້ອງ. ເບິ່ງແມ ຄວາມງາມນະບໍ່ຖາມເລີຍ ງາມບໍ່? ງາມ ງາມພີ່ນ້ອງ. ງາມແຮງ. ມາ ມາເກັບຜັກສຸບນຳກັນພີ່ນ້ອງເອີຍ.